ເອົາ ສະບາຍດີພໍ່ແມ່ພີ່ນ້ອງເຮົາ ບໍ່ວ່າຈະຢູ່ທາງປະເທດລາວ ຫຼືວ່າຢູ່ທາງປະເທດໄທ ຫຼືວ່າຢູ່ໃນປະເທດສະຫະລັດອາເມລິກາຄືກັນເນາະ. ຫຼັງຈາກທີ່ວ່າຫ່າງຫາຍກັນໄປດົນ ບໍ່ໄດ້ອັດຄລິບລົງມາຊ່ອງຢູທູບ ກໍຄືຊ່ອງລູກບ້ານນາ ຫຼືວ່າຄົນລາວເຮົາເອງທີ່ວ່າອາໄສຢູ່ໃນປະເທດສະຫະລັດອາເມລິກາມາທຳງານເນາະ. ມື້ນີ້ເປັນມື້ວັນອາທິດ ວັນທີ 18 ເນາະ 18 ເດືອນ 5 2026 ກໍຖືວ່າເປັນມື້ວັນອາທິດທາງນີ້ ແຕ່ວ່າບ້ານເຮົາກໍຊິແມ່ນເປັນວັນຈັນເນາະ. ມື້ນີ້ບໍ່ມີຫຍັງຫຼາຍ ຫຼັງຈາກທີ່ວ່າຫ່າງຫາຍກັນໄປ ຊິມາຣີວິວ ມາເຮັດຊ່ອງໃໝ່ ອັບເດດຂໍ້ມູນໃໝ່. ຝາກພີ່ຝາກນ້ອງເຮົາກົດຕິດຕາມ ແລ້ວກໍຝາກກົດໄລກົດແຊໃຫ້ນຳແດ່ເນາະ. ເພາະວ່າຫຼັງຈາກທີ່ວ່າຫ່າງຫາຍໄປ ບໍ່ແມ່ນວ່າຍ້ອນຫຍັງ ເຫດຜົນໜຶ່ງກໍແມ່ນເຮັດວຽກເນາະ ເຮັດວຽກຫຼາຍ ເຮັດວຽກຫຼາຍ ໃນຊ່ວງນີ້ກໍເປັນຊ່ວງເຮັດວຽກ ເພາະວ່າຊ່ວງນີ້ກໍບີຊີ ວຽກງານກໍຖືວ່າຫຼາຍ ກໍເລີຍບໍ່ມີເວລາມາອັດຄລິບ. ກໍອັດຄລິບສ່ວນໃຫຍ່ຈະລົງໄປທາງແຕ່ເຟສບຸກເນາະ ເຟສບຸກກໍຄືລູກບ້ານນາ ແລ້ວກໍຂອງລູກສາວກໍແມ່ນຊາວີນາ ລູກບ້ານນາຄົນຕິດຕາມກໍປະມານ 50,000 ກວ່າເນາະ ແລ້ວກໍເຟສຂອງລູກສາວຊາວີນາກໍຄົນຕິດຕາມປະມານ 18 ກວ່າ 18,000 ເນາະ 18,000 ໃນຊ່ອງນັ້ນ. ຈັ່ງວ່າກໍເລີຍໄປເຮັດເຟສສ່ວນໃຫຍ່ເນາະ ເພາະວ່າມີສອງຊ່ອງ ຖ້າວ່າມີເອັຟຊີຢູ່ໃນນີ້ກໍຝາກກົດຕິດຕາມ ກົດໄລກົດແຊນຳແດ່ເນາະ. ເພາະວ່າກໍເລີຍບໍ່ຄ່ອຍມີເວລາໄດ້ມາເຮັດຊ່ອງຢູທູບ ແຕ່ວ່າດົນໆມາເຮັດເທື່ອ ກໍຫ່າງຫາຍກັນໄປເນາະ. ວັນນີ້ກໍຊິມາອັບເດດຂໍ້ມູນ ພາພີ່ພານ້ອງເຮົາມາເບິ່ງການເຮັດວຽກ ການໃຊ້ຊີວິດຢູ່ໃນອາເມລິກາເນາະ ວ່າວຽກງານໃນແຕ່ລະວັນເຮັດຫຍັງ ກໍຄືດັ່ງໄດ້ເຫັນໆຜ່ານມາເນາະ. ແຕ່ວ່າຄລິບນີ້ ວິດີໂອນີ້ມາຣີວິວໃຫ້ພີ່ໃຫ້ນ້ອງເຮົາເບິ່ງວ່າການໃຊ້ຊີວິດ ການຫາເງິນເນາະ ການມາທຳງານຢູ່ໃນບ້ານເພິ່ນຈັ່ງຊີ້ນະ ຄືເຮົາເຫັນນີ້ ກໍບໍ່ແຕກຕ່າງຈາກຫຍັງຈາກທີ່ວ່າເຮົາໄປເຮັດງານຢູ່ໄທເນາະ. ເຮັດງານຢູ່ໄທ ຢູ່ໄທ ຄັນວ່າຢູ່ໄທກໍ ເຮົາກໍຮູ້ວ່າຄ່າເງິນຂອງເຂົາມັນກໍຫຼາຍເນາະ ຖ້າທຽບໃສ່ບ້ານເຮົາ. ຄ່າແຮງຢູ່ບ້ານເຮົານີ້ ມື້ໜຶ່ງນີ້ ຄັນວ່າເປັນກຳມະກອນ ເປັນກຳມະກອນນີ້ກໍໄດ້ຢູ່ປະມານ 100,000 ຫຼື 200,000 ນີ້ແຫຼະຕໍ່ມື້ເນາະ ຖ້າວ່າເປັນກຳມະກອນ. ແຕ່ວ່າຄັນເປັນພະນັກງານ ຫຼືວ່າເປັນຜູ້ທີ່ວ່າມີຄວາມຮູ້ ຫຼືວ່າເຮັດທຸລະກິດສ່ວນໂຕນີ້ ກໍຊິໄດ້ຫຼາຍແດ່ເນາະ ກໍຊິແຕກຕ່າງກັນໄປ. ແຕ່ວ່າຂ້ອຍຊິເວົ້າສະເພາະແຕ່ວ່າສົມທຽບວ່າເຮົາເປັນໃຊ້ແຮງງານເປັນສ່ວນໃຫຍ່. ບັດນີ້ຄັນເຮົາມາເຮັດຢູ່ໄທເນາະ ເຮັດຢູ່ໄທ ມາທຳງານຢູ່ໄທ ມາໃຊ້ຊີວິດຢູ່ໄທຈັ່ງຊີ້ ກໍຄ່າເງິນກໍຊິແຕກຕ່າງຈາກບ້ານເຮົາ ກໍຊິໄດ້ດີໄປອີກຫັ້ນນະ ພໍ່ແມ່ພີ່ນ້ອງ ໄດ້ດີ. ແຕ່ວ່າຄ່າຄອງຊີບກໍຊິແພງ ຄ່າໃຊ້ຈ່າຍບາງທີອາດເດືອນໜຶ່ງຊິໄດ້ຢູ່ 10,000 15,000 ຫຼືບາງຄົນຈະໄດ້ຢູ່ 20,000 ໄດ້ຢູ່ 20,000 20,000 ນີ້ກໍ ອັນໃດເປັນເງິນບ້ານເຮົາກໍຊິປະມານ 10 ກວ່າລ້ານເນາະ 10 ປາຍ ເພາະວ່າ 10,000 ກໍປະມານ 6 ລ້ານປາຍ. ແລ້ວບັດນີ້ມາໄລ່ຄ່າກິນຄ່າຢູ່ ຄ່າໃຊ້ຈ່າຍ ອັນນັ້ນອັນນີ້ ກໍຊິເຫຼືອຢູ່ປະມານໝື່ນປາຍໆ ກໍຍັງດີເນາະ. ເດືອນໜຶ່ງກໍຊິໄດ້ຢູ່ປະມານ 5-6 ລ້ານ ຫຼືວ່າ 6-7 ລ້ານ. ອັນນີ້ຖືວ່າຄວາມໂຊກດີເນາະ ທີ່ວ່າໄປເຮັດຢູ່ໄທ. ຄັນເຮັດຢູ່ເກົາຫຼີຄືເຫັນ ແຕ່ວ່າຂ້ອຍບໍ່ເຄີຍໄປ ແຕ່ວ່າເຫັນເຂົາໄປເຮັດ ມີໝູ່ເຂົາໄປເຮັດງານຢູ່ເກົາຫຼີ ເຂົາວ່າເດືອນໜຶ່ງໄດ້ຢູ່ 30 ລ້ານ 30 ລ້ານຂອງເງິນບ້ານເຮົາ. 30 ລ້ານນີ້ ຄ່າກິນຄ່າຢູ່ນີ້ ບໍ່ຮູ້ວ່າເຂົາໃຊ້ຈ່າຍແພງສ່ຳໃດເນາະ ກໍດີໄປອີກນະ. ບັດນີ້ມາຄິດໃສ່ຄືຂ້ອຍນີ້ ມາຢູ່ໃນອາເມລິການີ້ ມື້ໜຶ່ງ ຄັນໄລ່ເປັນມື້ເນາະ ມື້ໜຶ່ງກໍຊິຖືກຢູ່ປະມານ ໂດຍສະເລ່ຍປະມານ 3 ລ້ານຫາ 4 ລ້ານນີ້ແຫຼະ ຕໍ່ມື້ເນາະ ມື້ໜຶ່ງໃດ ມື້ໜຶ່ງ ມື້ໜຶ່ງກໍຄູນເອົາເນາະ ເພາະວ່າເງິນຈະອອກອາທິດໜຶ່ງ ອາທິດໜຶ່ງ ອາທິດໜຶ່ງນີ້ເງິນອອກເທື່ອໜຶ່ງເນາະ ມື້ໜຶ່ງໄດ້ຢູ່ປະມານ 3-4 ລ້ານ 3-4 ລ້ານ. ບັດນີ້ກໍຄູນກັນເຂົ້າ ຄັນໄລ່ເປັນອາທິດ ອາທິດໜຶ່ງຊິໄດ້ຢູ່ປະມານ 1,400 1,500 ບາງອາທິດກໍເກືອບ 2,000 ເນາະ 1,700 1,800 ໄລ່ແທັກເສຍ ແທັກເສຍຫຍັງໃຫ້ລັດຖະບານແລ້ວ ກໍຊິເຫຼືອຢູ່ປະມານ 1,300 1,400 ຢ່າງບໍ່ໄລ່ກໍບໍ່ຫຼຸດ 1,100 1,200 ເນາະ. ຖ້າຕີເປັນເງິນບ້ານເຮົາກໍປະມານ 20 ກວ່າລ້ານເນາະ. ບັດນີ້ເດືອນໜຶ່ງມັນມີຢູ່ປະມານ 4 ທິດເນາະ 4 ທິດ 4 ທິດ. ບັດນີ້ 4 ທິດມັນກໍໄລ່ຖິ້ມໆ ກໍວ່າເດືອນໜຶ່ງກໍປະມານ 4000 ເນາະ ຄັນໄລ່ເປັນເງິນບ້ານເຮົາກໍ 70-80 ລ້ານ. ອັນນີ້ກໍຄືເພາະວ່າມາໃຊ້ແຮງງານຢູ່ນີ້ ແຕ່ວ່າເຂົ້າງານນີ້ກໍຊິເປັນແຕ່ 6 ໂມງເຊົ້າຮອດ 5 ໂມງແລງ ຄືໃຊ້ເວລາຢູ່ເຮັດແບບວຽກຄ້າຍໆ ຄັນທຽບໃສ່ບ້ານເຮົາກໍຊິແບບວ່າພວກເຮັດ ບໍ່ແມ່ນເປັນທຸລະກິດສ່ວນໂຕ ແລ້ວກໍບໍ່ໄດ້ເປັນເຈົ້ານາຍເຂົາ ສ່ວນຫຼາຍເຮົາມາເປັນລູກນ້ອງ ແລ້ວກໍເຮັດງານນຳເຂົາເນາະ ເພາະວ່າຈະໃຊ້ເຫື່ອໃຊ້ແຮງເປັນສ່ວນໃຫຍ່ ໃຊ້ ແຕ່ວ່າເຮົາເຄີຍເຮັດລູກຊາວໄຮ່ຊາວນາ ວິຖີຊີວິດເຮົາເຄີຍມາ ໄດ້ຜ່ານມາແລ້ວ ເລື່ອງໂຕນີ້ກໍເປັນເລື່ອງທຳມະດາເນາະ ເຮັດໄດ້. ແລ້ວກໍອີກຢ່າງມາ ຄ່າຕອບແທນມັນກໍດີ ຄ່າເງິນເຂົາກໍສູງກວ່າບ້ານເຮົາ ຖ້າທຽບໃສ່ຄືປະເທດລາວ ທຽບໃສ່ໄທ ໃສ່ເກົາຫຼີຈັ່ງຊີ້ ກໍດີເນາະ ເຮົາກໍໄດ້ດີໄປ ຖືວ່າກໍເປັນຄວາມໂຊກດີ. ຈັ່ງວ່າມາເຮັດເດືອນໜຶ່ງນີ້ໄດ້ຢູ່ປະມານ 4000-5000 ຕໍ່ເດືອນ ຖືວ່າຄວາມໂຊກດີເນາະ. ແຕ່ວ່າຄ່າຄອງຊີບມັນກໍແພງຄືກັນເນາະ ເງິນ 50 100 ຫຼືວ່າອອກຕະຫຼາດຊື້ຫັ້ນຊື້ນີ້ ເຄື່ອງໃຊ້ຂອງສອຍນີ້ກໍແພງ. ນອກຈາກວ່າເຮົາໄດ້ມາແລ້ວ ເຮົາກໍຕ້ອງປະຢັດ ຄິດວ່າຫຼາຍຄົນກໍຄືຊິເປັນຄືກັນເນາະ ປະຢັດໃຊ້ຈ່າຍ ບໍ່ຟຸມເຟືອຍ ບໍ່ຫຼິ້ນບໍ່ກິນ ສ່ວນຫຼາຍກໍຊື້ເຫຼົ້າຊື້ເບຍກິນ ແລ້ວກໍກິນຊຸມແຊວໄປນຳໝູ່ນຳກອງນີ້ເປັນເລື່ອງທຳມະດາເນາະ ສ່ຳຫັ້ນບໍ່ເປັນຫຍັງ. ເຮົາບໍ່ໄປໂດໂດເດເດ ບໍ່ໄປແບບວ່າຫຼິ້ນການພະນັນບໍ່ ໄປທ່ຽວກາງຄືນບໍ່ ແລ້ວກໍໄປແບບໃຊ້ຈ່າຍເງິນຫຼາຍ. ສ່ວນໃຫຍ່ການມາໃຊ້ຊີວິດຢູ່ນີ້ກໍມີແຕ່ຊື້ແຕ່ເບຍເນາະ ຊື້ເຫຼົ້າຊື້ເບຍມາກິນຊຸມແຊວ ຕື່ນມາກໍໄປທຳງານຈັ່ງຊີ້ ໄປເຮັດວຽກ ເຮັດຢູ່ຈັ່ງຊັ້ນເນາະ. ເຮົາກໍເກັບເງິນ ເພາະວ່າໜຶ່ງ ອີກຢ່າງໜຶ່ງເຮົາມີເປົ້າໝາຍໃນຊີວິດຂອງເຮົາ ຄິດວ່າຫຼາຍໆຄົນກໍມີເປົ້າໝາຍຊີວິດຂອງໃຜຂອງມັນເນາະ. ບາດນີ້ເຮົາກໍເກັບເງິນທີ່ວ່າແມ່ນຢູ່ເຮົາໄດ້ຫຼາຍ ຄັນຄິດໃສ່ບ້ານເຮົາ ແຕ່ວ່າຄັນເຮົາບໍ່ເກັບ ບໍ່ປະຢັດ ແລ້ວກໍໃຊ້ຈ່າຍຟຸມເຟືອຍໄປ ເງິນນັ້ນມັນກໍຈະເບິດໄປ ເຮັດໃຫ້ເຮົາເຫັນຄ່າເງິນເຮົາໜ້ອຍລົງ. ອັນນີ້ເປັນເລື່ອງທີ່ວ່າຂ້ອຍເລົ່າມານີ້ ຂ້ອຍໜຶ່ງມາຂ້ອຍປຽບທຽບ ສອງມາ ການມາຢູ່ນີ້ຄ່າຕອບແທນມັນກໍໂອເຄ ມັນກໍດີເນາະ. ແຕ່ວ່າຖ້າວ່າຂຶ້ນຢູ່ກັບໂຕເຮົາເອງ ຖ້າວ່າເຮົາບໍ່ຮູ້ຈັກປະຢັດ ບໍ່ຮູ້ຈັກໃຊ້ຈ່າຍເງິນຄຳ ຖ້າວ່າເຮົາໄດ້ມາຫຼາຍ ເຮົາກໍເບິດຫຼາຍ. ຄືດັ່ງມີພໍ່ແມ່ເພິ່ນເຄີຍບອກເຄີຍສອນວ່າໃຫ້ຮູ້ຈັກເກັບອອມເອົາເງິນເອົາຄຳຫັ້ນນະ ຊ່ວງທີ່ວ່າເຮົາມີໂອກາດມີເວລາ. ອັນນີ້ບໍ່ໄດ້ວ່າໃຜເນາະ ອັນນີ້ມາແຊປະສົບການໃນການມາໃຊ້ຊີວິດ ຄືດັ່ງພີ່ນ້ອງເຮົາເຫັນໃນວິດີໂອເນາະ. ຄັນວ່າເຫັນໃນວິດີໂອ ເພາະວ່າເຮົາເຮັດມື້ໜຶ່ງນີ້ບໍ່ແມ່ນທຳມະດາເນາະ ມື້ໜຶ່ງໃຊ້ຊີວິດຢູ່ໃນຫັ້ນ ເຮັດວຽກເຮັດງານ ຖືວ່າອັນນີ້ກໍລອງມີເວລາວ່າງລອງມາອັບໂຫຼດຄລິບ ວ່າພີ່ນ້ອງເຮົາຍັງຕິດຕາມຢູ່ບໍ່ເນາະ ຍັງເຫັນຊ່ອງຄົນລາວຢູ່ໃນອາເມລິກາຫຼືບໍ່ ລູກບ້ານນາຢູ່ໃນອາເມລິກາຫຼືບໍ່. ຖ້າວ່າເຫັນຄລິບນີ້ ວິດີໂອນີ້ກໍຝາກຕິດຕາມຄືເກົ່າເນາະ ຝາກກົດໄລກົດແຊ ແລ້ວກໍຝາກເປັນກຳລັງໃຈໃຫ້ທຸກຄົນສູ້ຊົນຕໍ່ໄປເນາະ ບໍ່ວ່າຈະທຳງານຢູ່ໄທ ຢູ່ລາວ ຫຼືຢູ່ເກົາຫຼີ ຢູ່ອາເມລິກາ ກໍລ້ວນແລ້ວແຕ່ເຮົາມີເປົ້າໝາຍດຽວກັນ ຄືການມາຫາເງິນ ເພື່ອຄອບເພື່ອຄົວ ເພື່ອລູກເພື່ອເມຍ ເພື່ອຊີວິດທີ່ດີຂຶ້ນໃນວັນຂ້າງໜ້າເນາະ. ອັນນີ້ກໍເປັນກຳລັງໃຈໃຫ້ເບິດທຸກຄົນເນາະ ເຫັນຄລິບນີ້ ວິດີໂອນີ້ກໍຝາກກົດໄລກົດແຊໃຫ້ນຳແດ່ເນາະ. ຫວັງວ່າຕໍ່ໄປອີກເຮົາຈະໄດ້ເຫັນກັນເລື້ອຍໆເນາະ ຄລິບວິດີໂອຂອງເຮົາ. ເອົາ ບາຍບາຍເດີທຸກຄົນ.